ຄັນອ້າຍຢືນຢັນຕົວຕົນຜ່ານແລ້ວນະ ອ້າຍເຂົ້າມາໜ້ານີ້ເນາະ. ອ້າຍເຂົ້າມາໜ້ານີ້ ຄັນອ້າຍຊິເປີດບັນຊີແມ່ ກົດຕົວນີ້. ກົດເຂົ້າໄປ ແລ້ວມັນຈະມີບັນຊີຈິງກັບບັນຊີທົດລອງນີ້. ອ້າຍຈະເປີດບັນຊີທົດລອງ ອ້າຍກໍກົດຕົວນີ້ເນາະ. ແລ້ວໄປກົດຕົວນີ້ ຄືເອົາເລືອກຕົວໄມ້ບວກຢູ່ເທິງນີ້ນະ. ເລືອກຕົວເມຕາ 5 ຕົວນີ້ ເລືອກຕົວນີ້. ແຕ່ວ່າເຮົາເປີດບັນຊີຈິງ ເຮົາຕ້ອງກົດຕົວບັນຊີຈິງນີ້. ກົດເຂົ້າໄປຕົວນີ້ ກົດເຂົ້າໄປແລ້ວມັນຈະມີບັນຊີຊຽນກັບບັນຊີໂດລານີ້. ຄັນອ້າຍເປີດບັນຊີໂດລາ ອ້າຍເລືອກຕົວຢູ່ລຸ່ມນີ້, ຄັນອ້າຍເປີດບັນຊີ USD ແມ່ນອ້າຍເລືອກຕົວຢູ່ເທິງນີ້ເນາະ. ຕົວຢ່າງກົດເຂົ້າໄປໃນນີ້ ເລເວີເຣດແມ່ນ 1 ຕໍ່ 2000. ແລ້ວອ້າຍກົດຕົວນີ້ເນາະ, ອ້າຍກົດຢືນຢັນໄປແລ້ວ ປະມານ 5 ນາທີ ຫຼືວ່າ 15 ນາທີແຫຼະ ເຂົາຈະສົ່ງລະຫັດມາທີ່ອີເມວຂອງເຮົາເນາະ. ແລ້ວອ້າຍຄ່ອຍເອົາອັນລະຫັດຕົວນັ້ນໄປເຊື່ອມຕໍ່ກັບເມຕາ 5 ນະ. ປະມານນີ້ແຫຼະ. ຕົວຢ່າງວ່າອ້າຍເປີດບັນຊີແລ້ວ ເຂົາເຈົ້າບໍ່ສົ່ງລະຫັດມາທີ່ອີເມວເນາະ ຕົວຢ່າງເນາະ. ແຕ່ວ່າອ້າຍເຂົ້າມາໜ້ານີ້ແລ້ວ ມັນຈະເຫັນບັນຊີຢູ່ນີ້ເນາະ. ອ້າຍກົດໄປຕົວນີ້ນະ ກົດໄປຕົວນີ້ ແລ້ວກົດສົ່ງໄປແລ້ວ ເຂົາເຈົ້າຈະສົ່ງລະຫັດມາທາງອີເມວຂອງເຮົາ. ອ້າຍຄ່ອຍກັອບປີ້ມາວາງໃສ່ເນາະ. ແລ້ວກໍອັນນີ້ຈະເປັນຕົວນີ້ນະ ຈະເປັນປະຫວັດເຮົາຝາກເງິນເຂົ້າມາເນາະ. ແຕ່ອັນນີ້ຈະເປັນປະຫວັດການຖອນເງິນຂອງເຮົາ. ອັນນີ້ເປັນນ້ອງເຮົາກໍຖອນເມື່ອກີ້ນີ້ ນີ້ເປັນປະຫວັດຂອງເຮົານີ້ ຖອນເງິນຜ່ານນີ້ ຈະເປັນປະຫວັດຂອງເຮົາ. ອັນນີ້ຈະເປັນການໂອນເງິນນີ້ ໂອນເງິນພາຍໃນນະ. ຕົວຢ່າງວ່າ ອ້າຍເປີດຫຼາຍໆບັນຊີນະ ຕົວຢ່າງເນາະ ອ້າຍເປີດຫຼາຍໆບັນຊີ ຄືນ້ອງເປີດໃນນີ້ນະ. ອ້າຍຝາກເງິນໄປຫາບັນຊີເປົ້າໝາຍຂອງອ້າຍ ອ້າຍຝາກເຂົ້າຕົວນີ້ ແຕ່ວ່າອ້າຍຝາກຜິດຫາຕົວນີ້ເນາະ. ອ້າຍສາມາດໂອນຈາກຕົວນີ້ໄປຫາຕົວນີ້ໄດ້ ອ້າຍສາມາດໂອນຈາກບັນຊີທີ່ມີເງິນໄປຫາກະເປົາຢູ່ນີ້ກໍໄດ້ຄືກັນ. ຕົວຢ່າງວ່າ ອ້າຍເທຣດໄດ້ກຳໄລເນາະ ອ້າຍຢາກໂອນຈາກກຳໄລນີ້ໄປຫາ ເກັບໄວ້ໃນກະເປົານີ້ກໍໄດ້ຄືກັນນະ. ອ້າຍສາມາດໂອນຈາກກະເປົານີ້ໄປຫາບັນຊີຕົວນີ້ກໍໄດ້ຄືກັນນີ້ ວິທີການໂອນພາຍໃນເນາະ. ແຕ່ຄັນວິທີຝາກແມ່ນອ້າຍກົດຝາກຕົວນີ້ເນາະ ຝາກຕົວນີ້ ເລືອກບັນຊີກິດເນາະ. ມັນຈະມີສອງຫ້ອງນີ້ ມັນຈະມີສອງຫ້ອງ. ຄັນແມ່ນຫ້ອງທາງອີກນີ້ ຈະເປັນຝາກ 22 ໂດລາຂຶ້ນໄປເນາະ. ແຕ່ແມ່ນຄັນຕົວນີ້ມັນຈະເປັນ 40 ໂດລາຂຶ້ນໄປ. ແລ້ວແຕ່ເຮົາຊິຝາກແນວໃດນະ. ໂອເຄ ແລ້ວກໍວິທີຖອນເນາະ ວິທີຖອນແມ່ນຄັນອ້າຍບໍ່ໄດ້ຖອນຈັກເທື່ອນີ້ ອ້າຍຕ້ອງໄປເພີ່ມບັນຊີກ່ອນ. ກົດມາໜ້ານີ້ເນາະ ກົດບັນຊີທີ່ມີເງິນເນາະ ຕົວຢ່າງເນາະ ຕ້ອງກົດຕົວນີ້ເນາະ. ກົດບັນຊີກິດ ແລ້ວກໍຄັນເຮົາບໍ່ໄດ້ຖອນຈັກເທື່ອ ເຮົາຕ້ອງເພີ່ມບັນຊີກ່ອນເນາະ ເຮົາຕ້ອງເພີ່ມຕົວນີ້ ເລືອກຕົວກິດຕົວນີ້ນະ. ໂອເຄ ອ້າຍມາໃສ່ບັນຊີ ໝາຍເລກບັນຊີທະນາຄານຂອງອ້າຍໃສ່ນີ້ເນາະ. ແລ້ວມາເລືອກທະນາຄານທີ່ອ້າຍຜູກຢູ່ໃນໂຕທາງອີກທີ່ອ້າຍຢືນຢັນຕົວຕົນຫັ້ນນະ. ເລືອກບິສະວັນເນາະ. ທີ່ຢູ່ທະນາຄານນີ້ແມ່ນແນ່ນອນ ອ້າຍຂຽນໃນນີ້ກໍໄດ້ຄືກັນເດີ ຂຽນລາວໃສ່ເດີ. ຕົວນີ້ມາເຮັດແມ່ນເຮົາຊິຂຽນໃດໆກໍໄດ້ນະ. ອ້າຍກົດຢືນຢັນຂຶ້ນໄປແລ້ວ ມັນບໍ່ດຶງອ້າຍຖອນເງິນນະ ມັນຈະໂຊຢູ່ນີ້. ອ້າຍບໍ່ຕ້ອງກົດຕົວນີ້ ອ້າຍໄປກົດຕົວນີ້ນະ ກົດຕົວນີ້ນະ ແລ້ວມັນຈະຢູ່ລຸ່ມນີ້ນະ. ກົດເຂົ້າໄປ ແລ້ວກໍປ້ອນຈຳນວນເງິນທີ່ອ້າຍຕ້ອງການຖອນເນາະ ຕົວຢ່າງເນາະ ນ້ອງຖອນ 50 ຕົວຢ່າງນີ້. ແລ້ວກໍອ້າຍມາກວດວ່າບັນຊີຂອງອ້າຍຖືກບໍ່ ຄັນຖືກແລ້ວອ້າຍກົດຢືນຢັນຕໍ່ໄປ. ປະມານນີ້ແຫຼະ ວິທີຖອນເງິນນະ. ແຕ່ວ່າຄັນອ້າຍບໍ່ໄດ້ຖອນເງິນຈັກເທື່ອນະ ອ້າຍຕ້ອງໄປຕັ້ງລະຫັດຕົວນີ້ ຕັ້ງລະຫັດຕົວນີ້ກ່ອນ. ອ້າຍກົດໄປໜ້ານີ້ເນາະ ກົດໄປໜ້ານີ້ແລ້ວກົດໄປຕົວຕັ້ງຄ່າຕົວນີ້ ກົດເຂົ້າໄປ. ອ້າຍຕ້ອງໄປຕັ້ງລະຫັດພິນໂຄດກ່ອນເນາະ ເພາະວ່າລະຫັດຕົວນີ້ມັນຈະເປັນລະຫັດຄ້າຍໆຄືລະຫັດອັນບັດ ATM ຂອງເຮົານະ ບັດອັນຖອນເງິນທະນາຄານນະ. ເຮົາຕ້ອງໄປຕັ້ງໃສ່ຕົວເລກຕົວນີ້ກ່ອນ ເຮົາຕ້ອງໄປຕັ້ງກ່ອນ ເຮົາຈຶ່ງສາມາດຖອນໄດ້ເງິນ. ແຕ່ວ່າຕົວນີ້ຄັນອ້າຍບໍ່ເຂົ້າໃຈແລ້ວ ເກັບຕົວມາແລ້ວນ້ອງຊິອັນສອນໃຫ້ກໍໄດ້ ຕົວນີ້ນະ ງ່າຍໆ.